ອັນນີ້ເພິ່ນຍັງບໍ່ໄດ້ໃສ່ອັນນັ້ນບໍ່ຫຳ? ໃສ່ຫຍັງ? ໃສ່ລູກບິດ ລູກບິດນີ້ ບໍ່ມີບໍ່? ບໍ່ມີ. ໂອ້ ສະແດງວ່າບໍ່ມີລູກບິດຊັ້ນນີ້ເນາະ. ເອົາ ກາງຄືນມາມີແຕ່ປິດທາງໃນຢ່າງດຽວເນາະ ເວລາເຈົ້າບໍ່ຢູ່ເດ້ຊັ້ນ. ເຈົ້າບໍ່ຢູ່ເຮືອນມັນກໍປິດບໍ່ໄດ້ແລ້ວບໍ? ລັອກຕົວນີ້ ລັອກເທິງ ແລ້ວລັອກຕົວນີ້ກໍເປີດ. ອໍ ໄປເປີດພຸ້ນ. ອໍ ໂອເຄ ໂອເຄ ຮູ້ແລ້ວເນາະ ພີ່ນ້ອງເອີຍເນາະ. ແຕ່ວ່າໄຟນີ້ແມ່ນຄືນເພິ່ນແລ້ວບໍ່ ຄຳ? ຫຶ? ເກັບອັນກະໂຫຼແລ້ວເອົາໄປສົ່ງ. ອັນເກັບອັນຂອບກະໂຫຼງກະໂຫຼຫຍັງຮຽບຮ້ອຍ ຈັ່ງເອົາສົ່ງເພິ່ນ. ໂອ້ ອັນນີ້ຫ້ອງສາຍຟ້າບໍ່ນີ້? ພີ່ນ້ອງ ປິວໄປໄດ້ນີ້ ຫຳເອີຍເນາະ. ນີ້ຖ້ວຍບ່ວງນ້ອງເພິ່ນເນາະ. ອັນນີ້ໝ່ອງເຮັດກິນເຈົ້າບໍ່? ເປັນຫິ້ງເນາະ. ກັນໃໝ່. ບາຍບາຍເນາະ. ຂອບໃຈປ້າລຸງແດ່ ຂອບໃຈປ້າລຸງແດ່ ເຮັດເຮືອນໃຫ້ງາມໆນີ້. ຂອບໃຈເພິ່ນແດ່. ຂອບໃຈ. ຂອບໃຈປ້າລຸງເດີ. ຂອບໃຈເດີປ້າລຸງ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ເຈົ້າໄດ້ສິ່ງນັ້ນ. ໂດຍ. ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ພົບໜ້າເປັນຄົນແພງ ຢູ່ດີມີແຮງ ລ່ຳລວຍ ສາທຸ. ໂດຍ. ໂອ້. ສຸດແສນດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ. ເສັດສິ້ນລຽບຮ້ອຍເນາະ ເສັດສົມບູນ ບ້ານເຮືອນຊານຂອງບັກຫຼ້ານ້ອຍ ພີ່ນ້ອງເອີຍເນາະ. ທ້າວບຸນທະວີ ກັບທ້າວສາຍຟ້າເນາະ ງາມອ່ອງຕ່ອງບາດນີ້ ພີ່ນ້ອງເອີຍ. ໂອ້ຍເນາະ ຂອບພະຄຸນພໍ່ແມ່ໃຈດີທີ່ວ່າຊົດຊ່ວຍນ້ອງເພິ່ນໃຫ້ມີມື້ນີ້ເນາະ. ທາງພວກເຮົາກະຂໍມອບຄວາມສຳເລັດນີ້ເນາະ ໃຫ້ແກ່ FC ຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ວ່າຮ່ວມກັນຊົດຊ່ວຍນ້ອງເພິ່ນໃຫ້ສຳເລັດ ພີ່ນ້ອງເອີຍເນາະ. ໂອ້ ລຽບຮ້ອຍເບິດແຫຼະເນາະ. ຊ່າງເພິ່ນໄປໃສຊະບັກຫຼ້າ ຊ່າງ? ເມືອແລ້ວ. ໂອ້ ສະແດງວ່າລາວປິດເກມແລ້ວ ລາວເມືອແລ້ວບາດນີ້. ແລ້ວກັນ ບໍ່ຢູ່ ຊິຢູ່ນຳໃຜບາດນີ້? ຢູ່ກັນສອງຄົນ. ເອົ້າ ສາຍຟ້າ ບຸນທະວີ ກັບຫຍັງ ອັນນີ້ບຸນມາ ເອີຍ ບໍ່ແມ່ນ ບຸນຫຍັງ? ບຸນມີ. ເອີຍເນາະ ບຸນມີຫາງກິດ ພີ່ນ້ອງ. ໃສເພິ່ນຫິວ ເພິ່ນຫິວວ່າອາຫານເພິ່ນເບິດແລ້ວບໍ່ລູກ? ໂອ້ ຫຼໍ່ເນາະດຽວນີ້ເນາະ. ເບິ່ງໆໆ ເຫັນໃຜຕັດຜົມໃຫ້ນີ້? ຕັດຢູ່ຫັ້ນ. ພີ່ນ້ອງເອີຍເນາະ. ໂອ້ ດື້ເນາະ ແມວເພິ່ນເນາະ ຍາດມືປັບໆ. ນີ້ ລາວຢາກເດ້ ກິນໃຫ້ກວ່າຄົນເນາະ. ອັນນີ້ລະບ່າວກະເອົາມາເພີ່ມໃຫ້ເດີ ນີ້ ເອົາເນາະ. ໂອ້ຍເນາະ ຜູ້ນັ້ນຜູ້ນີ້ເອົາມາໃຫ້ເລີຍ ນີ້ເປີດຮ້ານຄ້າຂາຍໃຫ້ໝູ່ກໍໄດ້ເດ້ນີ້ເນາະ. ບໍ່ໄດ້ຂາຍດອກ ໃຫ້ກິນ. ແລ້ວຄັກແລ້ວບໍ່ເຮືອນນີ້? ພໍ່ຊ່າງເພິ່ນວ່າຈັ່ງໃດ? ແບບເກັບເບິດແລ້ວບໍ່ ງານອີ່ຫຍັງ? ກະໂດດເຈັບແຂນຢູ່ນັ້ນ ແລ້ວກໍມາຕິດກະໂດດມາ. ອໍ ຍັງກະໂລບໍ່ພໍເຈັດແຜ່ນ. ຄືເຫັນໄປຫຼິ້ນບຸນມື້ໃດ ແມ່ນບໍ່? ໄປ. ໄປກັບໃຜມື້ນະ? ໄປກັບອາຍຸນີ້. ເພິ່ນພາໄປບໍ່? ເອີ. ເອົາໃຫ້ເພິ່ນກິນແດ່ຄັບ ລອງເບິ່ງຢູ່. ລູກແມວພີ່ນ້ອງເອີຍເນາະ ລູກແມວ ແມວປູ ຊ່ວງໃດມັນກໍໄປເນາະ ຊ່ວງນັ້ນກໍໄປເຊີງ ໄປຫາຕົວແມ່ ພຸ້ນແຫຼະ ມາຄືເກົ່າ ດຽວນັ້ນກໍມາຄືເກົ່າຢູ່. ເຄືໂຕຕອນນັ້ນນະເນາະ ໄປຢູ່ນຳຈັກປີວະ ເກືອບຮອດບໍ່ 5 ປີຕອນນັ້ນ. ໃຫຍ່ ນ້ອງນິວນີ້ກໍເຕັມພວກເຖົ້າ. ກິນເຂົ້າແລ້ວບໍ່ມື້ນີ້ ກັບຫຍັງ? ຍັງ ເຂົ້າກັບເຝີ ກັບເຝີ. ເປັນຈັ່ງໃດເນາະ ນອນຄົນລະຫ້ອງບໍ່ກາງຄືນມາ? ໂອ້ ເຮົາຫາມາມື້ເຊົ້ານີ້ ເຈົ້າມາແຕ່ໃສ? ມາແຕ່ພີ່ນ້ອງ ມາແຕ່ ມາແຕ່ໄປມື້ດິນບຸນ ຫາກໍມາມື້ເຊົ້ານີ້. ໂດຍ ໂອ້ ໄປຢູ່ນຳພໍ່ຊ່າງບໍ່? ບໍ່ ຢູ່ທີ່ນີ້ ໄປນຳບ່າວນິວ. ຢູ່ນຳບ່າວນິວ. ໄປ ພາລາວບ່າວເລາະຊົມເຮືອນງາມຢູ່ຫຳເນາະ. ພາກັນເລາະເບິ່ງຢູ່ ເລາະເບິ່ງຢູ່ເນາະ. ເລີ່ມຫ້ອງນີ້ກ່ອນຢູ່ ຫ້ອງໃຜຊະໂຕນີ້? ຮະ? ເອົາ ອັນນີ້ຫ້ອງ ເປັນຫ້ອງເຈົ້າບໍ່ຊະຫຳ? ອໍ ໃຊ່ ຊະວ່າເອົາຢູ່ໃນພຸ້ນ ປ່ຽນ. ນອນ ມີຕຽງນອນຢ່າງດີເລີຍ ເປັນຈັ່ງໃດເນາະ. ນ້ອງອັນສາຍຟ້າກໍມີບໍ່ຕຽງນອນ? ມີຄືກັນ. ຄັກເດ້ນີ້ພີ່ນ້ອງເອີຍເນາະ. ນ້ອງເພິ່ນກໍເປັນສ່ວນໂຕເນາະ ບໍ່ຍອມນອນນຳກັນເດ້ພີ່ນ້ອງເດີເນາະ ນອນຄົນລະຫ້ອງເນາະ. ບໍ່ຢ້ານບໍ່ ບໍ່ຫຳນອນຄົນລະຫ້ອງ? ພາເບິ່ງຫ້ອງເຈົ້າບາດນີ້ເນາະ. ງາມເດີພີ່ນ້ອງເນາະ ເຮືອນຊານບ້ານຊ່ອງເນາະ ສະອາດສະອ້າງ ປະຕູປະຕ່າງປິດ. ໂອ້ ອັນນີ້ ໂອ້ຍ ອັນນີ້ເພິ່ນຍັງບໍ່ໄດ້ໃສ່ອັນນັ້ນບໍ່ຫຳ? ໃສ່ຫຍັງ? ໃສ່ລູກບິດ ລູກບິດນີ້ ບໍ່ມີບໍ່? ບໍ່ມີ. ໂອ້ ສະແດງວ່າບໍ່ມີລູກບິດຊັ້ນນີ້ເນາະ. ເອົາ ກາງຄືນມາມີແຕ່ປິດທາງໃນຢ່າງດຽວເນາະ ເວລາເຈົ້າບໍ່ຢູ່ເດ້ຊັ້ນ ເຈົ້າບໍ່ຢູ່ເຮືອນມັນກໍປິດບໍ່ໄດ້ແລ້ວບໍ່? ລັອກຕົວນີ້ ລັອກເທິງ ແລ້ວລັອກຕົວນີ້ໄປເປີດ. ອໍ ໄປເປີດພຸ້ນ. ອໍ ໂອເຄ ໂອເຄ ຮູ້ແລ້ວເນາະ ພາກັນໄປເປີດຢູ່ທາງນັ້ນເອົາ. ເອົາ ເກັບໄວ້ ເກັບໄວ້ ເພິ່ນເອົາມາໃຫ້ ເກັບໄວ້ນະລູກເດີ. ອັນນີ້ອັນ ມີໂອ ມີແມວ ມີໂອ. ໂອ້ ນີ້ເດ້ ຄືບໍ່ເຄະໃຫ້ເພິ່ນກິນຊະລະເນາະ ຫ້ອງ. ໂອ້ຍເນາະ ກິນເກັ່ງເນາະ ກິນເກັ່ງກວ່າອັນວ່າສາຍຟ້າອີກເດ້ນີ້ ພີ່ນ້ອງເອີຍເນາະ. ໂອ້ ໃສຫ້ອງເຈົ້າ ຫ້ອງເຈົ້າເດ້ ອັນນີ້ບໍ່? ອັນນີ້ຫ້ອງລວມໂຕນີ້ ຍ້າຍເປົາເຂົ້າມາພີ້ເນາະ ຫ້ອງພິເສດ ຫ້ອງພິເສດ. ນີ້ພີ່ນ້ອງເອີຍເນາະ ເຂົ້າລາວ ພໍໄດ້ກິນເນາະ. ອ້າວ ໃຜວ່າເອົາໝີ່ມາໃຫ້ ຄືລະບ່າວອັນ ຢາກມານອນນຳກໍໄດ້ບໍ່? ໄດ້ ໄດ້ບໍ່? ໄດ້. ລະບ່າວບໍ່ມີເງິນຈ່າຍຄ່າຫ້ອງນະ ແວະມານອນນຳໄດ້ບໍ່? ໄດ້. ຍິນດີເນາະ. ໂອເຄ. ໂອ້ ເຮືອນງາມນີ້ ມານອນນຳເດີຂ້ອຍບາດນີ້ເນາະ. ຄັກໆໆ ເຢັນຈ້ອຍໆ ພີ່ນ້ອງເອີຍເນາະ. ແຕ່ວ່າໄຟນີ້ແມ່ນຄືນເພິ່ນແລ້ວບໍ່ຄຳ? ຫຶ? ເກັບອັນກະໂຫຼແລ້ວເອົາໄປສົ່ງ. ອັນເກັບອັນຂອບກະໂຫຼງກະໂຫຼຫຍັງຮຽບຮ້ອຍ ຈັ່ງສົ່ງເພິ່ນ. ໂອ້ ອັນນີ້ຫ້ອງສາຍຟ້າບໍ່ນີ້? ພີ່ນ້ອງເນາະ ເປີດອອກໄດ້ທາງນັ້ນກັນເນາະ. ຈະເປີດໄດ້ທາງນັ້ນມັນແດດນະ. ເນາະ ໂອ້ ພີ່ນ້ອງ ງາມໆ ແຕ່ລະຫ້ອງ ແຕ່ລະຫ້ອງເນາະ. ກວາດເດີວ່າ ກວາດ ພາກັນປັດ ເອົາພອຍປັດກວາດ ຢ່າໃຫ້ມັນຮົກເດີລູກເດີເນາະ. ຮັກສາເວລາອ້າຍເພິ່ນມາຢ້ຽມມາຢາມກະ ມື້ວານນີ້ເຮົາເຊັດເອົາບໍ່ໄດ້ດິນ. ເພິ່ນຍັງບໍ່ໄດ້ລ້າງພື້ນບໍ່ນີ້? ແຕ່ວ່າ ເຂົາວ່າຄັກແທ້ ຄືວ່ານ້ອງເພິ່ນຄືຊິເຮັດບໍ່ໄດ້ເດ້ພີ່ນ້ອງເອີຍ ມັນມີແຕ່ເອົາຖູເອົາເນາະ ຫຳເນາະ. ຖ້າອັນຄັກແທ້ນັ້ນ ເຮົາເອົານ້ຳຫົດ ແລະ ເອົາແຟັບຖູກ່ອນເນາະ ແຕ່ວ່າຢ່າດອກ ແລ້ວໄອ້ບີມື້ວານນີ້ ໄອ້ບີຂຶ້ນມາມື້ວານ ຢ່າດອກ ບໍ່ເປັນຫຍັງ ເຮັດໄອ້ບີນຳມື້ວານ. ນີ້ແມວ ຕະກີ້ ໂອ້ໂຫ ມາ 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 ລະບ່າວຖ່າຍຮູບນຳແດ່ ມາເນາະ. ຖ່າຍຮູບນຳ ຖ່າຍຮູບ. ຢືນຮຽງກັນຢູ່ນີ້ຢູ່ເນາະ ຊິໄດ້ຖ່າຍຮູບງາມໆນີ້. ນີ້ເດີ ຍັງກໍ ເພິ່ນວ່າຫຍັງ? ບໍ່ຮູ້. ຄົນຈອນຈັດໄປຈັກ ພີ່ນ້ອງເອີຍເນາະ ເພິ່ນຮ້າຍແທ້ນີ້ ກາງຄືນມາບໍ່ຢ້ານບໍ່ນີ້ ພີ່ນ້ອງເອີຍເນາະ. ເອົ້າ ພຸ້ນກໍພຸ້ນເນາະ ນີ້ກໍຕີເຂົາ ເນາະ. ແນມກ້ອງ ແນມກ້ອງ ໄດ້ຖ່າຍໃຫ້ປ້າລຸງເພິ່ນເບິ່ງເດີເນາະ. ໜຶ່ງ ສອງ ຈົບ ໜຶ່ງ ສອງ ໃສ່ ຢືນຕົງ ຢືນຕົງ ສະໝຸດກົງ ຕົງ ໜຶ່ງ ສອງ ໂອ້ຍ ງາມໆ ບາດນີ້ພີ່ນ້ອງເອີຍ ມາ ເສຍເທົ່າວ່າບໍ່ໄດ້ເຂົ້າໂຮງຮຽນເນາະ ທັງສອງຄົນເລີຍເນາະ ບໍ່ມີໃຜໄດ້ເຂົ້າໂຮງຮຽນຈັກຄົນເນາະ. ເອົາໃຫ້ລາວ ເອົາໃຫ້ລາວ ຕັ້ງ ໂອ້ ເນາະ ຍາດມືຍາດອັນດີໆ ເດີພີ່ນ້ອງ ກິນເກັ່ງເນາະ ແມວເຈົ້າເນາະ. ສົມມຸດວ່າພວກລະບ່າວບໍ່ໄດ້ເຂົ້າມາຫາແຫຼະ ອາຫານແມວເບິດ ຊິເຮັດແນວໃດບາດນີ້? ເອົາເຂົ້າເນາະ ໜຶ້ງເຂົ້າໃນຕິບເດີ ໃຫ້ເພິ່ນເດີ. ໂອ້ ມັນເປັນອັນນີ້ເດ້ພີ່ນ້ອງເອີຍ. ໂອ້ ບໍ່ກິນ ບໍ່ກິນເນາະ. ເປັນຫຍັງວະ? ຂະໜົມ ຂະໜົມບັດຄຸນ. ເບິ່ງກ່ອນເດີ ຈັ່ງກິນເດີ ເບິ່ງກ່ອນເນາະ. ເພິ່ນລາ ເຢັນເນາະ ເຢັນ ເຢັນ ເຢັນ. ເອີຍ ອັນ ປີໃດແມ່ຊິມາບາດນີ້? ເຮືອນນີ້ຂຶ້ນແລ້ວເນາະ ຂຶ້ນແລ້ວບໍ່? ເຮືອນຂຶ້ນແລ້ວເນາະ. ອໍ ແມ່ໂທມາ ເພິ່ນບໍ່ດີໃຈບໍ່ ໂທບອກລະ ແມ່ເຈົ້າ. ເອົາມາທີ່ໂທຫາ ລາວບໍ່ຄ່ອຍໂທມາບໍ່? ມັນບໍ່ຫາຍເລີຍ. ມື້ຄືນລາວກໍແມ່ນໂທ. ຖ່າຍຮູບເຮືອນໃຫ້ລາວເບິ່ງແລ້ວບໍ່? ຍັງ. ອໍ ເຄີຍຖ່າຍເທື່ອດຽວ. ໂອ້ ພີ່ນ້ອງ ບໍ່ເຄີຍຖ່າຍຈັກເທື່ອ. ນ້ອງສາວ ນ້ອງຊຸມເຈົ້າມາເນາະ ພາໃຫ້ນອນຢູ່ຫ້ອງໃນສາມ ພໍ່ແມ່ ແລ້ວກໍນ້ອງເນາະ. ເອົາ ສາມບໍ່ໄດ້ຫ້ອງ ສີ່ໄດ້ຫ້ອງ. ກໍແບ່ງນ້ອງມາຫາເຈົ້າຜູ້ໜຶ່ງ ແລ້ວກໍແບ່ງນ້ອງຫາເຈົ້າຜູ້ໜຶ່ງ. ເປັນຫ້ອງລະສອງຄົນ. ນ້ອງຜູ້ຊາຍ ແລ້ວນ້ອງຜູ້ຊາຍ ນ້ອງສາຍຟ້າ ນ້ອງຜູ້ຍິງ ຄືກັນບໍ່ກັບນ້ອງໂຕ ຄືກັນບໍ່ ໂຕນີ້ ຄືກັນບໍ່? ບໍ່ຄືເນາະ. ມີຮູບບໍ່? ມາເບິ່ງຮູບ ຮູບນ້ອງເຈົ້າ ບໍ່ມີບໍ່? ເຮົາກໍບໍ່ມີ. ເຄີຍຖ່າຍ ບໍ່ເຄີຍຖ່າຍຮູບນ້ອງໄວ້ເນາະ. ຖ້າແພງຜູ້ຍິງ ເຮົາແພງຜູ້ຊາຍ. ຢ້ານເປັນຜູ້ຍິງຢູ່ນີ້. ຊົງຊິເປັນຕຸດເປັນເກໄປຢູ່. ເຂົາຕີແນວເນາະ ເຂົາຕີກັນເນາະ ສອງຄົນຕີກັນ ມັນບໍ່ແຍກຜູ້ນ້ອຍ ມັນແຍກຜູ້ໃຫຍ່ພຸ້ນ. ມັນຍຸຜູ້ໃຫຍ່ໃຫ້ຕີເດັກນ້ອຍ. ເອົາ ກໍຂ້ອຍ ແລ້ວເງາະຢູ່ເບິ່ງເລີຍກໍຕົກ ເນາະ. ແຕ່ງຕົວສະອາດສະອ້າງດີເນາະ ນ້ອງເພິ່ນກໍ ເອົາເນາະ ດີໃຈນຳເດີຫຼ້າເດີ. ອັນນາບ່າວມາ ບ່າວບຸນ ມາກັບບ່າວບຸນ. ບ່າວເຜິ້ງກໍແມ່ນ ໃຊ່ບ່າວເຜິ້ງ ບ່າວເຜິ້ງເຫັນລາວ ລາວໄປແລ້ວບໍ່? ລາວແມ່ນແວ່ ລາວບໍ່ໄດ້ແວະອັນຫາເຈົ້າບໍ່? ລົດຕັ້ງ ພໍລົດລາວບັກດັງ ຕົ້ນ ມີແຕ່ຮັກສາເດີບັກຫຼ້າເດີ ບາດນີ້ເຮືອນຊານເນາະ. ເປັນເຫື່ອບໍ່? ແມ່ນ. ລົດເຈົ້າບໍ່ອັນນີ້? ແມ່ນ ຮັກສາເອົາ. ຈະມາ ຈະໄປມື້ນັ້ນຈະຍັງບໍ່ໄດ້ລົງມາເລີຍບໍ່? ຂ້ອຍ ອັນ ມື້ນັ້ນຂ້ອຍກາຍລົງແລ້ວເນາະ ອັນນີ້ຂຶ້ນໃໝ່ບາດນີ້. ມື້ນັ້ນເຫັນນ້ອງອັນ ບຸນທະວີເພິ່ນຢູ່ຜູ້ດຽວມື້ນັ້ນເນາະ. ມື້ເຈົ້າບໍ່ຢູ່ ລາວຢູ່ຜູ້ດຽວ ລາວເຫງົາຜູ້ດຽວລາວ. ບໍ່ ແຕ່ດົນນະ ເຈົ້າໄປເຮືອນພໍ່ຊ່າງນະ. ແມ່ນແລ້ວ. ກໍແບບ ແມ່ນ ຂ້ອຍແວະມາເຫັນອັນນ່າ ນ້ອງບຸນທະວີຢູ່ກັບແມວເນາະ ຫິວໂຫຍຢູ່ ພີ່ນ້ອງເອີຍ. ໂອ້ຍເນາະ ຄັກໆໆ. ເອົ້າ ຢ່າໃຫ້ມັນເປື້ອນເດີ ພວກຫຳເດີ ຢູ່ຜານົງຜາໜັງເດີ. ນີ້ຄືຄ້າຍໆແບບເຈົ້າມືດຳໆ ມືຫຍັງນະ ໄປເອົາອັນນັ້ນມາເຊັດເອົາພໍແຫຼະເນາະ ຮັກສາເອົາ ຢ່າໃຫ້ມັນເກົ່າເດີ. ໂອ້ ງາມເດ້ພີ່ນ້ອງເອີຍເນາະ. ຄັກຫຼາຍ. ອັນນັ້ນບໍ່ໄດ້ມ້າງບໍ່? ອັນບໍ່ໄດ້ມ້າງບໍ່? ຈະເອົາໄວ້ມີຫຍັງຢູ່ໃນຫັ້ນນີ້? ເອີ ເນາະ ມີຂະໜົມກິນເຍື່ອ ຂະໜົມນະ ພາບເບິ່ງເອົາ. ອະນຸລັກໄວ້ເນາະ ໄວ້ໃຫ້ແມ່ເບິ່ງ. ຊິໄປມ້າງກັນແມ່ມາບໍ່ເຫັນ ໂອ້ຍ ແມ່ໄຫ້ເດ້ເນາະ. ຂີ່ລົດຄັນດຽວ ຂະຫຍັນກັນ ອາບນ້ຳອາບໃນ ມີແຕ່ມື້ໃດວ່າງໆເດີເນາະ ພາກັນເກັບເນາະ ເກັບ ເອີ ເກັບຂີ້ເຫຍື້ອບໍ່ໃຫ້ມັນຮົກເນາະ. ຍັງບໍ່ມີເຮືອນຄົວພີ່ນ້ອງເອີຍເນາະ ນ້ອງເພິ່ນຍັງປະອັນຫວດຫຽດເອົາໄວ້ທາງນີ້ຢູ່ນີ້ເນາະ ຢ້ານມັນປິວໄປໄດ້ນີ້ ຫຳເອີຍເນາະ. ນີ້ຖ້ວຍບ່ວງນ້ອງເພິ່ນເນາະ. ອັນນີ້ໝ່ອງເຮັດກິນເຈົ້າບໍ່? ເອີ ເປັນຫິ້ງເນາະ. ເອີ ເຮືອນຄົວ ງາມເນາະ ເຮືອນເນາະ ງາມໆ ອໍລຶ. ເອີ ອັນນັ້ນສວນ ໃຜຊິເຮັດສວນນະຫຳ? ເອີ ເພິ່ນເຮັດສວນຫຍັງຫັ້ນນະ? ສວນປູກຜັກ ແຕ່ບໍ່ມີຜັກ. ໂອ້ຍ ເອີ ເອົາ ພີ່ນ້ອງເອີຍເນາະ ຄ່ອຍເປັນຄ່ອຍໄປນະ. ນຳປະ ໄປພຸ້ນປະ ລາວວ່າຊິໄປປະກ່ອນ ແວະມາຫຼິ້ນນຳຊື່ໆເດີ. ໄກ່ກໍມີບໍ່ຢູ່ເຮືອນ? ໄກ່ເທົ່ານີ້ມີຢູ່. ຍັງຈັກໂຕ? 10 ປາຍໂຕນີ້ ມັນຫາກິນ ມັນໄປຫາກິນເບິດລະ. ຈື່ຢູ່ບໍ່ ເຮົາພໍ້ກັນທຳອິດນີ້ຈັກປີລະ? ຮະ? ເຮົາຈື່ ຮອດບໍ່ປີໜຶ່ງ? ເອີ ມາຫາ ເຮົາມາຫາແຕ່ແລກໆ ຮອດແລ້ວບໍ່ປີໜຶ່ງ? ຮອດແລ້ວ. ເອົາ ຈະມາຫາແລກໆເລີຍນະ. ຈະມາແຕ່ຕອນ ຕອນກາງຄືນ. ເອີ ກາງຄືນຈະມາແຕ່ພາວຫຼາຍຄົນນະ. ມາກັບບ່າວເຜິ້ງ ບ່າວບຸນເນາະ ເຈົ້ານອນຢູ່ຫັ້ນນະ. ຮອດແລ້ວປີໜຶ່ງເນາະ. ຮອດແລ້ວ ແຕ່ປີມີແຕ່ເຂົ້າຢູ່ນີ້ນະ. 2 ປີເລີຍ. ໂອ້ 2 ປີເລີຍເນາະ. ເອີ 2 ປີເລີຍ. ເອີ ພີ່ນ້ອງເອີຍ ອ່ະ ນັ່ງໆ ຕະກູ້ ຕະກູ້ ຖ່າຍຮູບເອົານີ້ ຕະກູ້ ນີ້ ສັ່ງໄດ້ເດ້ນີ້ພີ່ນ້ອງ ສັ່ງປຸບກໍນອນເລີຍເນາະ ຕະກູ້. ໂອ້ ກ້ຽງກວາຍເດ້ພີ່ນ້ອງ ແມວກໍໄດ້. ອ່ະ ນັ່ງ ນັ່ງ ນັ່ງຊິຄຳເດີ ເວົ້າຊິ ເອີ ນັ່ງລົງ ເນັມໆ ນີ້ໆ ເອົານີ້ໃຫ້ເພິ່ນ ເອົານີ້ໃຫ້ກິນ. ເອີ ຊິ ມາ ເອົານີ້ໃຫ້ກິນ. ມັກ ບໍ່ແມ່ນ ບໍ່ໄດ້ເອີ້ນແບບນີ້ເນາະ ແມວເນາະ. ເຈົ້າເອີ້ນແມວ ເອີ້ນແນວໃດ? ເຮົາແມ່ນເອີ້ນກໍມາຫາເລີຍແມວ. ບໍ່ຕ້ອງເອີ້ນເນາະ. ຈັ່ງຊັ້ນລະ ນີ້ ເຢ້ ນີ້ຫຼໍ່ເລີຍເນາະ. ເອົາ ໂຢ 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 ໂອເຄ ໄປຊັ້ນນ້ອງຄຳ ລະວ່າໄປປ້າກ່ອນເດີ ພົບເຈີກັນໃໝ່. ບາຍບາຍເນາະ. ຂອບໃຈປ້າລຸງແດ່ ຂອບໃຈປ້າລຸງແດ່ ເຮັດເຮືອນໃຫ້ງາມໆນີ້ ຂອບໃຈເພິ່ນແດ່. ຂອບໃຈ ຂອບໃຈປ້າລຸງເດີ. ຂອບໃຈເດີປ້າລຸງ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ເຈົ້າໄດ້ສິ່ງນັ້ນ. ໂດຍ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ທຸກຍາກເປັນຄົນແພງ ຢູ່ດີມີແຮງ ລ່ຳລວຍ ສາທຸ. ໂດຍ ໂອ້ ເນາະ ເອົາ ພີ່ນ້ອງເອີຍເນາະ ດີໃຈນຳເດີ ຮັກສາເອົາເດີ ບັກຫຳເດີ ດຽວມື້ໜ້າມື້ໃດຊິແວ່ມາຫຼິ້ນນຳໃໝ່ເນາະ. ເອີ ໄປກ່ອນ. ໂອ້ຍ ໜ້າຊິໄປບວດຢູ່ວັດປູ່ໝໍນີ້ ພີ່ນ້ອງເອີຍເນາະ ຄືຢູ່ຈົວນ້ອຍ. ເນາະ ເອົາ ພີ່ນ້ອງ ເດີນທາງຕໍ່ກ່ອນ ບາດນີ້ພົບເຈີກັນໃໝ່ຄລິບໜ້າແລ້ວກັນເນາະ. ຄລິບນີ້ສະບາຍດີ ສະຫວັດດີເດີເນາະ. ບາຍບາຍ ບາຍບາຍ ໄປປາກກ່ອນເນາະ. ໄປ ພາກັນເດີນທາງ. ມື້ບຸນນັ້ນບໍ່ໄດ້ໄປມື້ນະ ອ້າຍບໍ່ໄດ້ຢູ່ຫັ້ນເນາະ ອ້າຍບໍ່ໄດ້ເຂົ້າວັດ ບໍ່ໄດ້ເຂົ້າບຸນຊ້ຳ. ຍັງຢູ່ບໍ່ອາຫານນະ? ຍັງຢູ່ບໍ່ອາຫານແນວນະ? ສະບາຍດີນ້ອງພັດໄຊ. ໂດຍ ຊື້ມາແລ້ວ ຊື້ມາໃຫ້ເພິ່ນສອງໂຊກ. ກິນເກັ່ງເນາະແມວເນາະ. ງາມແລ້ວມັນກິນອາຫານ. ໂອ້ ມາກິນນີ້ກະສອງຊອງ. ໂອ້ ຫິວແຮງ. ຊອງໝົດເລີຍ. ໂອ້ຍເນາະ ໂພດອີ່ຫຼີ. ສອງຊອງເຮົາບໍ່ຢູ່ເນາະ. ແມ່ນ ສອງຊອງ. ເບິດ ໄປເລີຍບໍ່ສອງຊອງ? ໄປປ້າບໍ່ຢູ່ສອງມື້ ໄປ ຕ່ອຍ. ແມ່ນເນາະ ແມວເຄີຍກິນນຳຄົນນະພີ່ນ້ອງເອີຍເນາະ. ເຮົາຕ້ອງລ້ຽງນຳເພິ່ນແຫຼະ ຂີ້ງໍຢູ່. ບາດພວກເຮົາບໍ່ໄດ້ເຂົ້າມານີ້ ນ້ອງເພິ່ນຈັກຊິເຮັດແນວໃດແລ້ວພີ່ນ້ອງເອີຍ. ຢູ່ກັນແບບບ້ານໆຄືເກົ່າ ນ້ອງເພິ່ນນັ້ນແຫຼະ ວ່າຊັ້ນຊະເນາະ. ນີ້ ງົດງາມເດີພີ່ນ້ອງເດີເນາະ ເຮືອນຫຼັງນີ້. ກະງົບປະມານໃນການເຮັດນີ້ຍັງບອກບໍ່ໄດ້ເນາະ ຕ້ອງໃຫ້ບ່າວລີເພິ່ນສະຫຼຸບຍອດໃຫ້ອີກທີໜຶ່ງ ວ່າເຮືອນປະມານນີ້ເບິດເທົ່າໃດເນາະ ພີ່ນ້ອງເນາະ. ຈັ່ງໃດກໍຂອບພະຄຸນເດີເນາະ ເບິດສູ່ຜູ້ສູ່ຄົນທີ່ເບິ່ງທີ່ຊົມ ທີ່ຕິດຕາມນ້ອງເພິ່ນຈົນເກີດໃຫ້ມີເຮືອນມີຊານຫຼັງງາມອັນນີ້ເນາະ. ໄປ ສຳລັບຄລິບນີ້ຂໍໂຕກ່ອນ.